ສານກະດົງຝັດກະດົງເຂີງ ສານແລ້ວກໍຂາຍ. ຂາຍໄດ້ອັນໜຶ່ງເທົ່າໃດ? ອາເມາະໂຕ ຂະມັນ. ອໍ ແຕ່ງງານຈັກປີແລ້ວນີ້? ໂອ້ ໄດ້ 2 ປີແລ້ວ. ພໍ່ກໍແມ່ຮ້າງ ແມ່ກໍແມ່ຮ້າງ. ເອົາ ຕ່າງຄົນຕ່າງເປັນພໍ່ຮ້າງແມ່ຮ້າງ. ລູກນ້ອຍນີ້ກໍໄປຕັກນ້ຳເຮີ. ໂອ້ຍ ອີຫຼ້າເປັນຕາແພງເດ້. ບັດຊວນ ຍຸບເບີທາງໃນເອົາເມື່ອຍເນາະ. ບໍ່ໄດ້ເຮັດໄຮ່ເຮັດນຳໝູ່ບໍ່? ບໍ່ໄດ້ເຮັດໄຮ່ ມັນບໍ່ມີແຮງເຮັດເນາະ. ອຳມະພາດ ໂອ້ຍ 10 ປີແລ້ວ ເປັນອຳມະພາດເບື້ອງໜຶ່ງ. ເດ້ ອັນນີ້ຄືຄວາມຈຳເປັນຂອງຄອບຄົວພໍ່ເພິ່ນ. 10 ປີນີ້. 10 ປີແລ້ວເນາະ. ໂອ້ 10 ປີແລ້ວ ເປັນພະຍາດນີ້ເນາະ. ເປັນພະຍາດນີ້. ໂອ້ ລູກຊາຍບໍ່ມີ? ບໍ່ມີ. ລູກຍັງນ້ອຍ. ນ້ອຍ ລູກຍິງນ້ອຍ. ອໍ ຄັນມີລູກຊາຍຈະໄດ້ລູກໃພ້ເນາະ ເບິ່ນກັບມັນ. ອັນນີ້ອີ່ພໍ່ຊິສານຫຍັງນີ້? ສານກະດົງ. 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 ໂອ້ ອັນນີ້ຄືວິຖີຊີວິດຂອງພໍ່ຕູ້ຜູ້ໜຶ່ງຢູ່ທີ່ບ້ານກະດໍ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະ. ແລ້ວກໍເປັນຄັ້ງທີສອງທີ່ບ່າວສີຫອມແວະມາຢ້ຽມຢາມຖາມຂ່າວເພິ່ນ. ເພິ່ນກໍບໍ່ໄດ້ເຮັດໄຮ່ເຮັດນາລະ ໄປບໍ່ໄດ້ແລ້ວນີ້. ລູກຫຼານຕັດໄມ້ນີ້ມາເຮີລະສານ ສານກະດົງຝັດກະດົງເຂີງ ສານແລ້ວກໍຂາຍ. ຂາຍໄດ້ອັນໜຶ່ງເທົ່າໃດ? ອໍ ຊື້ເກືອຊື້ແປ້ງນົວ. ມາແລະມາເຈະມານຳ ນຳ 50 50 ພັນກີບ. ກະດົງຝັດກະດົງເຂີງ 50 ພັນ. ອາໄສການຂາຍຝີມືແຮງງານນີ້ເນາະ ເກັບເງິນເກັບຄຳໄປເນາະ. ໄດ້ລະຊື້ເຂົ້າ. ຊື້ເຂົ້າ ຄັນພໍຊື້ເຂົ້າກໍຊື້ເຂົ້າ. ໂອ້ ຊື້ເຂົ້ານີ້ ເຂົ້າຫວຽດນີ້ ເຂົ້າ ເຂົ້າໃນຮ້ານຫວຽດນີ້. ເຂົ້າເຈົ້າ. ນີ້ ດັງໄຟຝີງພ້ອມ ຈັກຕອກໄປນຳ. ສະແງດເນາະ. ສະແງດ. ນີ້ ເບື້ອງນັ້ນມັນພໍໄດ້ແຕ່ຊອຍໜ້ອຍໜຶ່ງເນາະ. ຊອຍໜ້ອຍໜຶ່ງ. ເຮັດຫຼັກໆ ນະແມ່ນມືເບື້ອງນີ້. ເບື້ອງນີ້. ມັນກໍທຳມະດາ. ພໍໄດ້ແຕ່ຊອຍສູ້ໄດ້ ແຕ່ທຳມະດາໄດ້. ເຮັດວຽກງານມີໄດ້ຖະໜັດແລ້ວ ເບື້ອງຂວາຖືວ່າ ເຮັດໄຮ່ແມ່ບໍ່ໄດ້ ນີ້. ເຮັດໄຮ່ນຳໝູ່ບໍ່ໄດ້ແລ້ວ. ນີ້ນ້ອຍ ຜູ້ນີ້ລູກນະ. ຍັງນ້ອຍເນາະ. ມານຳກະຈິດນີ້ ມານຳກະຈິດ. ໂອ້ ລູກສາວ ຜູ້ດຽວນີ້ບໍ່ລູກ? ຜູ້ໜຶ່ງເສຍຊີວິດ. ເອົາ ມີແຕ່ແມ່ເພິ່ນນີ້ແຫຼະ ຜູ້ທາງຂ້າງນີ້ແມ່ ເປັນແມ່ເພິ່ນ ມີແຕ່ແມ່ ຜູ້ແມ່ນີ້ໄປເຮັດໄຮ່ເນາະ ຕະຕຶງເຍົາ ເອົາແຮງໝູ່. ໄດ້ຈັກສອບເຂົ້າແຕ່ລະປີ? ຫ້າສອບ. ຫ້າສອບ ຫົກສອບ ກິນ 2-3 ເດືອນເບິດເນາະ. ໂອ້ ນີ້ຄືຄວາມຈຳເປັນທຸກຄົນເດ້ ເຮົາມາເຫັນແລ້ວກໍຫົດຫູ່ໃຈ ແລ້ວກະຄືອີ່ຕົນສົງສານ ແຕ່ວ່າເຮົາກໍຈັກຊິຊ່ອຍແນວເລີນະ. ເຮືອນຊານບ້ານຊ່ອງກໍແບບນີ້ແຫຼະ ເພິ່ນຢູ່ແບບນີ້ເດ້. ດັງໄຟຢູ່ພຸ້ນບໍ່? ອາຈານເຮັດຢູ່ເຮັດກິນຢູ່ພຸ້ນ. ເດ້ ນີ້ແຫຼະ ຕົ້ນທຶນຊີວິດນີ້ມັນມີຄືກັນທຸກຄົນເດ້. ອັນນີ້ເຮືອນຄົວແຕ່ງຢູ່ຄົວກິນເພິ່ນ ຄອບຄົວນີ້ມີຢູ່ສາມຄົນທຸກຄົນ ມີພໍ່ຜູ້ທີ່ເສຍອົງຄະໄປເບື້ອງໜຶ່ງຫັ້ນນະ ອຳມະພາດໄປເບື້ອງໜຶ່ງ ເຮັດວຽກບໍ່ຖະໜັດ ມີແຕ່ຜູ້ເປັນແມ່ນີ້ໄປເຮັດໄຮ່ນຳໝູ່. ເຂົ້າກໍໄດ້ປີໜຶ່ງປະມານສີ່ຫ້າກະສອບ ຖືວ່າມີກຸ້ມຢູ່ກຸ້ມກິນ ອາໄສພໍ່ຜູ້ນີ້ລະ ຈັກເຕາະ ສານກະດົງ ຟັດກະດົງເຄິ່ງນີ້ ຂາຍໄປນຳ ອັນໜຶ່ງ 50,000 ກີບເພິ່ນຂາຍນະ. ຜູ້ບາງຄົນກໍມີເຄື່ອງໃຊ້ຄົວເຮືອນກໍມາຊື້ເອົານຳເພິ່ນນີ້ແຫຼະ ຈະເປັນກະດົງຟັດກະດົງເຄິ່ງ. ຢູ່ເຮືອນຜູ້ເມນີ້ກໍໄປຕັດໄມ້ນີ້ມາເຮີ ໄປເຮັດໄຮ່ໂຊລະຕັດມາເຮີ ໂພນີ້ກໍຈັກເຕາະ. ເອົາ ຖ້າຜູ້ເລີມີນ້ຳໃຈທຸກຄົນເລີຍ ກໍມີປະຕິເສດເດີ. ຖ້າວ່າຜູ້ເລີເຍາະອຸດໜູນຄ້ຳຊູເພິ່ນກໍຍິນດີຕ້ອນຮັບ ຕິດຕໍ່ມາຫາບ່າວສີຫອມໄດ້ນະ. ບ່າວສີຫອມຈະນຳເອົາເຄື່ອງຝາກທຸກສິ່ງທຸກຢ່າງມາມອບໃຫ້ພໍ່ເຖົ້າເພິ່ນນີ້ແຫຼະ. ມາເຫັນແລ້ວກໍຄຶດອີ່ຕົນສົງສານທຸກຄົນເລີຍນະ. ອີ່ພໍ່ຊື່ແນວເລີວະ? ຊື່ກົມ. ຊື່ກົມ. ໂອ້ ພໍ່ເຖົ້າກົມ. ຢູ່ບ້ານກະດໍເນາະ. ຊື່ແຕ່ນ້ອຍ. ພໍ່ເຖົ້າກົມ ບ້ານກະດໍ ເມືອງເຊໂປນນີ້ແຫຼະທຸກຄົນ. ຕິດແປະກັບສາຍທາງ ຕົວນັ້ນກໍຈະເປັນສາຍທາງເອົາໄວ້ເສີບຜ້າບັງນະ. ມື້ນີ້ມາແວະຢ້ຽມຢາມຖາມຂ່າວເພິ່ນ ເບິ່ງແຂນເພິ່ນນີ້ ແຂນກັບຂາເບື້ອງຂວານີ້ເຮັດວຽກບໍ່ໄດ້ແລ້ວ ພໍໄດ້ແຕ່ຊູໜ້ອຍໜຶ່ງ ເຮັດໄດ້ແຕ່ເບື້ອງຊ້າຍ ຈັບກິນເຂົ້າກິນນ້ຳຖະໜັດແຕ່ເບື້ອງຊ້າຍນະ. ເພິ່ນເປັນອຳມະພາດໄດ້ 10 ປີແລ້ວ ອາໄສຜູ້ເປັນແມ່ນະ ຜູ້ເປັນແມ່ນີ້ໄດ້ໄປຖາງໄຮ່ ໄປເຮັດວຽກຫາຢູ່ຫາກິນໃນແຕ່ລະມື້ນະ. ລູກເພິ່ນຍັງນ້ອຍໆ ບັດນີ້ນະ ເກນຜູ້ເຖົ້າໄດ້ລູກນ້ອຍທຸກຄົນ ກະມີຄວາມລຳບາກຫຼາຍເຕີບ. ໂອ້ ກະມູນບໍ່ນີ້? ຮະ? ອາເມາະ ອາເມາະໂທ ກະມັນ. ອໍ ແຕ່ງງານຈັກປີແລ້ວນີ້? ໂອ້ ໄດ້ 2 ປີແລ້ວ. ເອີຍ ມາເຮືອນໂພ ບ້ານໃດນີ້? ແຕ່ລະວິນເທາະນີ້ ບ້ານສະປອງ. ເອີ ມາເອົາໂພຢູ່ພີ້. ອາກາດໜາວເນາະ ສະແງດ ສະແງດ ຈາລະແວດເຈົ້າເອີຍ. ມາກິນເຂົ້າເອີຍ. ເອົາເລີຍ ເລີຍ. ເອົາມາກິນເຂົ້າ. ອາຫານຫຍັງ? ບໍ່ມີອາຫານຫຍັງ. ເອີ ຈ້ຳແຈ່ວ. ເອີ. ໂອ້ ໜາວເນາະ. ເອີ ໜາວ ໜາວ. ໂອ້ ບໍ່ໄດ້ນອນຢູ່ນີ້ຕິນີ້? ບໍ່ ບ່ອນຫຼິ້ນເນາະ. ເອີ ບ່ອນຫຼິ້ນ ບ່ອນຢູ່. ເອີ ຕາຈາຫາກິນຢູ່ນີ້. ເອີ ຕາຈາ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໜຶ່ງເບິ້ນຈ້າບັງຍາມໃດເນາະ. ເອີ ຍາມໃດກໍເບິ້ນຈ້າກັນໜ້ອຍຫັ້ນແຫຼະ. ເອີ ສອງສາມຍອດ. ໂອ້ ເພິ່ນນີ້ໜາວແລ້ວນີ້ ສະແງດເລີຍ ເຈົ້ານະ. ເອີ ເຈົ້າ. ອໍ ລູກຫຼານ ລຽບຮ້ອຍ ຮູດເຂົ້າໄຮ່ເນາະ ແຍະ. ໂອ້ ບໍ່ໄດ້ນະ ປີນີ້ນະ. ບໍ່ໄດ້ເນາະ. ບໍ່ງາມ. ເຂົ້າບໍ່ງາມ. ບໍ່ງາມ. ນ້ຳຖ້ວມ. ສະແງດບໍ່ແກ? ຮະ ແຕ່ເພິ່ນບໍ່ຮຽນໄໝ? ໂອ້ ບໍ່ໄດ້ໄປໂຮງຮຽນເນາະ. ເອົາ ວິຖີຊີວິດ ດັງໄຟຝີງຍາມເຊົ້າ. ໂອ້ ແຫ ມັນຢາກກິນເກີນຳໂຕແລ້ວຫັ້ນ. ເຂົາເຈົ້າເອົາເກີມາເຮີລະ ເຮີ ເຮີ ແລ້ວມັນມາໂລດໄດ໋ ງູແຖວນີ້ນະ. ໂຕນີ້ຄຸ້ນກັບເຈົ້າຂອງ ໄປເຫັນຢູ່ປ່າຢູ່ດົງນີ້ ເອົາຖືກະປຸກເກີໄປ ແລ້ວກະມັນແລ່ນນຳຫຼັງມາເລີຍ ບໍ່ຕ້ອງໄປຈັບໄປໄລ່ມັນ. ເດ້ ມັນຈະກິນເກີນຳເຮົາ. ແຕ່ລະກະ ແມ່ ຈວດບໍ່? ແຕ່ວ່າ ເບິດບໍ່? ໄດ້ກະໄນບໍ່? ໂອ້ຍ ຂໍໂທດຂໍອະໄພນຳຫຼາຍໆ ທຸກຄົນ ເປັນຫວັດເປັນໄອໄດ້ກໍປານນັ້ນ. ພຸ້ນ ຮັບຈ້າງເອົາໄມ້ແມ່ນບໍ່ນີ້? ຈ້າງ. ຈ້າງ. ເອີ ເອົາເບິນອຸ້ຍ. ເອີ ເບິນອຸ້ຍເນາະ ເບິນປະເນາະ ກ່ອນເອີ. ເອີ. ໄດ້ກ່ອນເອີ ຢາແປ້ງນົວໜຶ່ງ ແລະເກືອ ແລະແປ້ງນົວເນາະ. ເອີ. ພໍ່ຄ້າເຂົາໄປຕັດເອົາຢູ່ພຸ້ນແຫຼະ ບ່ອນທີ່ເຂົາເຈົ້າຕັດຢາງໂບງພຸ້ນນະ ທາງໄປບໍ່ໄດ້ທຸກຄົນ ຕັດມາແລ້ວກະຫົນມາປະໃຫ້ແຕ່ລະຄົນ ແຕ່ລະຄົນ ຖ້າວ່າຜູ້ໃດຕ້ອງການຢາກໄດ້ເຍອະ ຢາກໄດ້ຟືນ ກໍສະເໜີໄປຫາພໍ່ຄ້າ ພໍ່ຄ້າກໍຕັດມາໃຫ້ເຕັມລົດ ເຕັມລົດເລີຍ. ອໍ ຢູ່ພຸ້ນເນາະ. ເອົາໄວ້ຟືນ ເອົາໄວ້ເຮັດຟືນດັງ. ຍາມໜ້າໜາວມາ ຍາມຍ່າງລົງໄມ້ມາ ດັງຕະຫຼອດປີເລີຍນະ. ເຮັດຊີ້ແຫຼະ ແລ້ວເຂົ້າແລ້ວເນາະ. ແລ້ວເຂົ້າ ແລ້ວໄຮ່ ແລ້ວນາແລ້ວກະ ຖ້າຢາງໂບງ ເບິດຫັ້ນລະ ໄປຫາຢູ່ຫາກິນຕາມປ່າຕາມດົງ ຊີ້ແຫຼະ. ໃຊ້ເວລາວ່າງເປັນປະໂຫຍດທຸກຄົນນະ. ຖ້າມີເຮັດ ເຮົາກໍມີໄດ້ຟືນດັງ. ເປີະ ມື້ນີ້ຈັກໜ້ອຍເຂົາມາເອົາ. ມວຍນະປະອິດດາຫັ້ນແນ່. ປະອິດເດນາຍຈະນະ. ອໍ. ໂອ້ຍ ເຈົ້າ. ຢູ່ພຸ້ນເຈົ້າຂອງເຂົາເນາະ. ໂອ້ຍ ລາຍກະຕະຫຳກໍເກົາ. ລາຍກີ້ເຈົ້າເນາະ. ນະເຈົ້າບົງນະບັນໄນ. ທາງໄປບ້ານຕາພິງນີ້. ໂອ້ຍ ຫຳທາງນີ້. ເດ້ ແມ່ເພິ່ນກໍໄດ້ຟືນຫຼາຍໂດນເຕີບເດ້. ນີ້ ຖ້າເອົາຈັ່ງຊີ້ແຫຼະ ແຕ່ລະມື້ ເກືອບທຸກໆຫຼັງຄາເຮືອນນະ ທີ່ຖ້າຢາງບົງຍາມນີ້. ມັນກໍເປັນ ພຸ້ນ ຢາກໄດ້ຟືນມັນເນາະ. ເບິ່ນອຸ້ຍ ເບິ່ນອຸ້ຍຈະຖາກຢາງບົງເຍົາ ຂອງເຮົາບໍ່ມີ ຖາກຂອງໝູ່ເນາະ. ໃຫ້ອະຈະຖາກຂອງເຍົາ ໄດ້ຟືນມັນກໍພໍ. ອຸປະກອນເຂົາເຈົ້ານີ້ໃຊ້ເສມເລີຍ ເອົາພ້ານຳນະ ກໍສະບາຍຢູ່ເດ້ທຸກຄົນເອີຍ. ຄັນນີ້ມີເວະແນວອື່ນເຮົາກໍຖາກໄດ້ຢູ່ ພໍໄດ້ໄມ້ມາເຮັດຟືນ ໄປເຮັດຫຼັກໂຫກໍໄດ້ ຫຼາຍສິ່ງຫຼາຍຢ່າງນະ. ແຍະແລະສອດສະຫຼອດເນາະ. ແຍະສະຫຼອດຊື່ຕະໄນ. ຕະໄນກ່ອນເດີ. ຄຳວ່າກ່ອນໆນີ້ຄືລູກເດ້. ພຸ້ນ ກໍເບິ່ນນອນດາຫັ້ນເນາະ. ໜາຄັກແນ່ເດ້ນີ້ ເຂົາເຈົ້າປູກນີ້ກໍໃຊ້ເວລາປະມານ 5 ຫາ 7 ປີ ຈະລຳຕົ້ນມັນຈະເຍີຊ່ຳນີ້ ເຂົາຈະໄດ້ຖາກຂາຍໄດ້ ຕັດຂາຍໄດ້. ຜູ້ນັ້ນເອົານ້ອງ ໂອ້ ກ່ອນໄມ່ໄດ້ແນ່. ໂອ້ ອີແຊມໄມ່ເນາະ. ເອົາ ໄດ້ລູກຜູ້ໃຫຍ່ນີ້ເອົານ້ອງ ເອົາລູກເຮີ້ ຊັ້ນກໍບໍ່ມີຜູ້ນັ້ນນະ. ຜູ້ນັ້ນກໍເຈ້ທາງຫຼັງເລີຍກ່ອນເນາະ ເປຍະເລີຍ. ເອົາ ອັນນີ້ແຫຼະ ມີຜູ້ເອົາລູກກໍມີຄວາມຈຳເປັນຫຼາຍຢ່າງເດ້. ສະແງດ ສະແງດ ໜາວ. ຈູນູແຕ່ບັນເທື່ອ ຮະ ແຕ່ບັນເທື່ອ ປອກະລາເທື່ອຊິຈູເກ. ທ້າຍລະ ຈຸກໄດ້ແນ່ເນາະ ທ້າຍເນາະ. ເລີະແກ ກ່ອນເດີ ຈຸກໄດ້ເປົາກ່ອນເດີ. ຕຸກຄະດີນີ້ຄືທຸກຍາກ ຍາກກ່ອນເດີ. ເງິນເຮົາບໍ່ໄດ້ ເຂົ້າເຮົາບໍ່ໄດ້. ເຂົ້າກໍໄດ້ມີຫຼາຍ ຫຼາຍເຂົ້າແມ່ນ. ກ່ອນເດີ. ໄດ້ຈັກເປົາປີນີ້? ໄດ້ສາມເປົາ. ເອົ້າ ແລ້ວຊາດກິນເດືອນໜຶ່ງກໍເບິດ. ຕະເບິ່ນກະມັນ ຕະເບິ່ນກະມັນ ມັນນະຕະກອງກ່ອນນະ ຜູ້ຊາຍ ຜູ້ຊາຍບໍ່ທັນໄດ້ເມ. ກໍເລີຍບໍ່ໄດ້ລູກໃຜເນາະ ໄປເຮັດເວະເອງແຫຼະ ຕະເບິ່ມມາສະໄດ ຕະເບິ່ມມາກ່ອນເດີ ຈະເອົາຕະເບິ່ມມາ. ນີ້ໄດ໋ ຜູ້ເຖົ້າເຮົານີ້ໄດ້ເຮັດເວະຕອນເຖົ້ານີ້ກະ ເຫດຜົນມາກກະຄືລູກຊາຍບໍ່ທັນໄດ້ເມ. ລູກສາວກະເມືອເຮືອນໂຜແລ້ວ ນີ້ມີຜູ້ເຮັດເວະຊ່ອຍ. ສາວເດັກນ້ອຍ ບໍ່ ຜູ້ສາວນ້ອຍທາສະຕິກແດງແທ້ນີ້. ຕັກນ້ຳໃຫ້ແມ່ແລ້ວນີ້ເນາະ. ພໍ່ ຕັກນ້ຳໃຫ້ພໍ່. ພໍ່ກໍແມ່ຮ້າງ ແມ່ກໍແມ່ຮ້າງ. ເອົາ ຕ່າງຄົນຕ່າງເປັນພໍ່ຮ້າງແມ່ຮ້າງ. ລູກນ້ອຍນີ້ກໍໄປຕັກນ້ຳເຮີ. ໂອ້ຍ ອີຫຼ້າເປັນຕາແພງເດ້ ຜູ້ ເອົາ ຊົງກະເຮ ພໍ່ຊົງ ເອົາ ເຮັດ ໂລກປຸ້ນກ້ອນນຳ. ແມ່ກໍແມ່ຮ້າງ ພໍ່ກໍແມ່ຮ້າງ. ນະ ຕ່າງຄົນຕ່າງຢູ່ເນາະ. ເອົາ ຕົວແລະເອີຍ ຈຸແລະນີ້ ຈຸອາບັງ ໄປນຳໄດ້ບໍ່? ຮະ ໄປນຳກໍໄດ້ບໍ່? ໄດ້ ຮະ ໄປທົ່ວລຸຍ ໄປ ໄປ ໄປຫາໜໍ່ໄມ້ ໄກບໍ່? ອາບັງອາໄຣ ອໍ ປູລຸຍປ່ອຍລອຍ. ຈັກຄົນໄປນີ້? ແມ່ນໝົດບໍ່ໝູ່ນະ? ອໍ ເຂົາອາຍກ້ອງເນາະ ຈຸມເຈົ້າບໍ່ອາຍ. ມາພີ້ ມາພີ້ ໄວໆ ໄວໆ. ຊີ້ດູ ໄປທາງໃດ? ສະດອຍໄອຕີ ໄປລະ ຢ່າລະ. ອໍ ທາງພຸ້ນເດີ ແຄມພູພຸ້ນເດ້. ຕີພູພຸ້ນເລີຍເນາະ. ຜູ້ສາວຜູ້ນີ້ຊື່ແນວໃດນີ້ນະ? ຮະ? ມີ ສາວມີ. ໂອ້ ຜູ້ນີ້ເດ້? ໂນ ໂນ ຊື່ໂນ ຊື່ໂນ ຊື່ມີ. ຫາຫຼາຍໆເດີ ມາໃຫ້ອ້າຍກິນນຳເດີ ເດີ ໃຫ້ອ້າຍກິນນຳເດີ. ພຸ້ນ ປະ ເຮົາບໍ່ໄດ້ດອກ ຜູ້ໝູ່ເພິ່ນມີມາ ຄັນເຮົາໄປນຳນີ້ ເຍົາເຍັງແຕ່ເພິ່ນເປາະ ຄັນໃຫ້ເປາະນີ້ ແມ່ນບໍ່? ກັບມື້ໄດ້ຫັ້ນເນາະ ໝູ່ເຈົ້າເນາະ. ເອົາ ຕາມສະບາຍເດີ ເຊີເດີລະເດີ. ເອົາ ອັນນີ້ຄືບ້ານກະດໍທຸກຄົນນີ້ ບ້ານກະດໍ ເມືອງເຊໂປນ ແຂວງສະຫວັນນະເຂດນະ ກໍເປັນໝູ່ບ້ານຊົນເຜົ່າບຣູ ທີ່ດຳລົງຊີວິດຢູ່ເຂດນີ້ຕັ້ງແຕ່ຊິເລີມາແລ້ວນະ ຕັ້ງແຕ່ບ່າວສີຫອມຍັງນ້ອຍພຸ້ນລະ. ສັງເກດເຫັນກົກພ້າວ ຕົ້ນໄມ້ກິນໝາກກໍເຍີມາແລ້ວ. ເຂດນີ້ຂຸມໂບມຫຼາຍໆແລ້ວ ແຖວນີ້ມີຂຸມໂບມ ມີພູສະຫຼັບຊັບຊ້ອນກັນ ເຂົາເອີ້ນວ່າພູຫີນນ້ຳໜໍ່ ພູຫີນປູນ. ມັນຄ້າຍໆຄືກັນກັບຢູ່ແຖວແຂວງຄຳມ່ວນນັ້ນລະ ວິຖີຊີວິດແບບດັ້ງເດີມ ດັ້ງເດີມ. ໃນໄລຍະຜ່ານມານີ້ ເຂົາເຈົ້າຮູດເຂົ້າໄຮ່ ກ່ຽວເຂົ້າໄຮ່ ເຂົ້າໄຮ່ເຂົ້ານາ ຂະໝຸກຂະໝຸນເອົາຂຶ້ນມາເຊີເລົ້າໄວ້ນະ. ຫຼັງຈາກສຳເລັດເສັດສິ້ນການເຮັດນາເຮັດໄຮ່ແລ້ວ ເວລາທີ່ວ່າງໆ ເຂົາເຈົ້າກະເອົາໄມ້ຢາງບົງນີ້ ຜູ້ບາງຄົນມີໄມ້ຢາງບົງຫຼາຍກໍຕັດຂາຍ ພໍ່ຄ້າມາຊື້ແລ້ວກໍຕັດຂາຍ. ຜູ້ເລີ່ມມີຟືນບາດນີ້ ສະເໜີໄປທີ່ພໍ່ຄ້າ ພໍ່ຄ້າກໍແກ່ໃສ່ລົດໄຖມາ ປະໄວ້ເຮີ ທະ ທຸກຄົນ ທະເບິດແລ້ວກໍ ເຂົາກໍມາເອົາເປິມັນໄປຕາກເອງ. ແລ້ວເຮົາໄດ້ຫຍັງ? ໄດ້ໄມ້ມັນທຸກຄົນນີ້ ໄດ້ລຳຕົ້ນມັນເອົາໄປເຮັດຟືນ ເຮັດເຖງໄຮ່ເຖງນາ ເຮັດຫຼັກໂຮ້ ເຮັດໄດ້ຫຼາຍສິ່ງຫຼາຍຢ່າງທຸກຄົນ. ອັນນີ້ຄືການຄ້າການຂາຍ ການເອົາອອກແຮງງານຢູ່ແຖວນີ້ແຫຼະ ຢູ່ທີ່ບ້ານກະດໍ ເມືອງເຊໂປນນີ້ແຫຼະນະ. ເອົາ ມື້ນີ້ບ່າວສີຫອມ ກ່ອນຊິເດີນທາງເຮົາໄປບ້ານຕາພິງ ກໍເລີຍເອົາວິຖີຊີວິດຢູ່ທີ່ບ້ານກະດໍນີ້ ຢູ່ໃນແຄມທາງນີ້ ມາຝາກພໍ່ແມ່ພີ່ນ້ອງກ່ອນຈະໄປພຸ້ນນະ. ເອົາ ສຳລັບວິດີໂອນີ້ກໍຂໍໂຈະຢູ່ນີ້ກ່ອນທຸກຄົນ. ເອົາໄວ້ພົບກັນຢູ່ທີ່ບ້ານຕາພິງ ເຮົາຊິເດີນທາງຕໍ່. ຕິດຕາມຮັບຊົມ EP ຕໍ່ໄປເດີທຸກຄົນເດີ.